ແລ່ນເຮັດຫຍັງ? ແລ່ນແລ້ວໄດ້ຫຍັງມາ? ຕ້ອງຕື່ນຕັ້ງແຕ່ເຊົ້າ, ທັງຫິວນອນ, ທັງເມື່ອຍ, ແລ້ວໄປແລ່ນແລ້ວໄດ້ຫຍັງມາ? ຖ້າທ່ານໃດ, ຖ້ານ້ອງຜູ້ໃດ ຫາກຍັງມີຄຳຖາມແບບນີ້, ມື້ນີ້ຂ້າພະເຈົ້າຊິມາແນະນຳສູ່ຟັງ ວ່າເປັນຫຍັງຕ້ອງແລ່ນ, ແລ່ນແລ້ວຊິໄດ້ຫຍັງມາ? ຂ້າພະເຈົ້າເລີ່ມແລ່ນແຕ່ 1997 ເຖິງປັດຈຸບັນໄດ້ 28 ປີແລ້ວ. ອັນນັ້ນຄືຄວາມແຕກຕ່າງລະຫວ່າງຂ້າພະເຈົ້າກັບໝູ່ຂອງຂ້າພະເຈົ້າທີ່ຮຽນລຸ້ນດຽວກັນ. ຕອນທີ່ເຮັດວຽກ ຂ້າພະເຈົ້າກໍຂຶ້ນຕຳແໜ່ງໄວ, ກໍຍ້ອນວ່າເຮົາແຂງແຮງ. ແລ້ວມາເຮັດທຸລະກິດກໍຄືກັນ, ເລີ່ມຈາກນ້ອຍໆ ໃຫຍ່ຂຶ້ນໄປເລື້ອຍໆ ໃຫຍ່ຂຶ້ນໄປເລື້ອຍໆ. ສິ່ງທີ່ແຕກຕ່າງລະຫວ່າງທີມງານຂອງພວກເຮົາກັບຄົນອື່ນນັ້ນກໍຄື ທຸກຄົນຕ້ອງໄດ້ຕື່ນແຕ່ເຊົ້າ, ບໍ່ວ່າຍິງຫຼືຊາຍ, 5 ໂມງຕ້ອງເລີ່ມແລ່ນ, ຕື່ນບ່ອນໃດແລ່ນບ່ອນນັ້ນ. ບໍ່ວ່າຈະຢູ່ຕ່າງແຂວງ ຫຼືວ່າຢູ່ໃສກໍແລ້ວແຕ່ໃນໂລກນີ້, ຕື່ນຂຶ້ນມາແລ່ນເລີຍ. ເພາະຢ່າລືມວ່າຮ່າງກາຍຄືເປັນສິ່ງທີ່ສຳຄັນທີ່ສຸດຂອງຄົນເຮົາ. ຖ້າວ່າຮ່າງກາຍເຮົາຫາກແຂງແຮງແລ້ວ, ແລ້ວສະໝອງຂອງເຮົາກໍຈະຄິດອອກ. ເພາະພື້ນຖານຂອງຄົນທີ່ຍິ່ງໃຫຍ່ຕ້ອງການແຂງແຮງຢູ່ທີ່ສາມຢ່າງ. ນັ້ນກໍຄື ທັງສະໝອງກໍຕ້ອງແຂງແຮງ, ເຮົາຈັ່ງຈະສາມາດຄິດອອກວ່າເຮັດທຸລະກິດຈັ່ງໃດ, ບໍລິຫານຈັ່ງໃດ, ຍິ່ງຕຳແໜ່ງສູງເທົ່າໃດ, ເຮົາຍິ່ງຕ້ອງໄດ້ຄິດຫຼາຍເທົ່ານັ້ນ. ດັ່ງນັ້ນ ສະໝອງຕ້ອງໄວ. ແລ້ວການເຮັດທຸລະກິດ ໃຈເຮົາຕ້ອງໃຫຍ່, ເຮົາຕ້ອງເອື້ອເຟື້ອເຜື່ອແຜ່ ທັງພະນັກງານ, ທັງທີມງານ, ທັງຕະຫຼາດ, ທັງສັງຄົມ, ທັງໝົດທັງມວນ ເຮົາຕ້ອງໃຈໃຫຍ່, ໃຈເຮົາຕ້ອງນິ່ງ. ແຕ່ວ່າຢາກໃຫ້ໃຈນິ່ງ, ໃຈສະຫງົບ, ໝາຍຄວາມວ່າຈິດໃຈແຂງແຮງກວ້າງຂວາງ, ແລ້ວສະໝອງກະແລ່ນນັ້ນ ແມ່ນຮ່າງກາຍຕ້ອງມາກ່ອນທັງໝົດ. ເພາະວ່າຖ້າຮ່າງກາຍຫາກບໍ່ແຂງແຮງແລ້ວ, ທັງສະໝອງກໍຈະຄິດຫຍັງບໍ່ອອກ, ແລ້ວຈິດໃຈກໍຈະແຄບໆ, ຄ້າຍໆຄືເຮົາກຳລັງເປັນໄຂ້ຢູ່ນີ້. ອັນນີ້ເປັນເຫດຜົນວ່າ ຄົນສ່ວນຫຼາຍແລ້ວຈະຮູ້ສຶກວ່າຫງຸດຫງິດງ່າຍ, ຂີ້ອາຍ, ຂີ້ຢ້ານ, ສັບພະປິໄປໝົດ, ຍ້ອນເຫດຜົນທີ່ວ່າເລີ່ມຕົ້ນບັນຫາມາຈາກຮ່າງກາຍຂອງເຮົາທີ່ບໍ່ແຂງແຮງ. ດັ່ງນັ້ນ ຖ້າທ່ານຢາກຍິ່ງໃຫຍ່, ຢາກໃຫ້ຄິດອອກ, ສະໝອງດີ, ຈິດໃຈກວ້າງຂວາງ, ໂອບເອື້ອອາລີ, ເມດຕາຄົນອື່ນ, ເຮົາຕ້ອງໄປຝຶກຮ່າງກາຍເຮົາໃຫ້ແຂງ